ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັບລາຍການພູມບຸນກຸນສ້າງ, ຊຶ່ງລາຍການນີ້ພວກເຮົາໄດ້ເຮັດກ່ຽວກັບການປູກການລ້ຽງຂອງພໍ່ແມ່ປະຊາຊົນລາວຂອງພວກເຮົາ. ຊຶ່ງມື້ນີ້ທາງລາຍການພວກເຮົາໄດ້ເດີນທາງມາທີ່ແຂວງຊຽງຂວາງ, ຖືວ່າມື້ນີ້ອາກາດໜາວພິເສດເນາະ, ທັງຝົນທັງລົມ ແລະ ຂ້າພະເຈົ້າກໍຢູ່ກັບທ່ານ ຫຼ້າ ສີວິໄລ ອິນທະວົງເນາະ, ຜູ້ອຳນວຍການບໍລິສັດສົດວິໄລຟາມເນາະ, ຊຶ່ງວ່າເຮົາຈະມາສົນທະນາ ຫຼືວ່າສຳພາດເຈົ້າຂອງເພິ່ນວ່າ ມີແນວຄວາມຄິດແນວໃດຈຶ່ງມາເຮັດຟາມແຫ່ງນີ້ເນາະ. ສະບາຍດີຄັບ. ເຈົ້າ ສະບາຍດີຄັບ. ຄືເບື້ອງຕົ້ນເຮົາໄດ້ສະເໜີເນາະວ່າ ມີແນວຄິດຄວາມລິເລີ່ມແນວໃດຈຶ່ງມາເຮັດຟາມແຫ່ງນີ້ເນາະ. ເຈົ້າ ໂດຍຂ້າພະເຈົ້າກໍໃນນາມເປັນເຈົ້າຂອງສົດວິໄລຟາມເນາະ, ລະຈຸດລິເລີ່ມເຮົາມາເຮັດຟາມໄກ່ນີ້ກໍດ້ວຍຄວາມຮັກມັກເນາະ, ແລ້ວກໍນະໂຍບາຍທາງລັດຖະບານ ຫຼືວ່າທາງແຂວງເພິ່ນໄດ້ມີການຊຸກຍູ້ ເປັນຕົ້ນກໍແມ່ນທາງດ້ານວິຊາການເນາະ ແລ້ວກໍທາງທຶນຮອນຂອງວົງເງິນ SME. ໂອ້ ເຈົ້າ. ເຈົ້າ SME ທີ່ເຮົາໄດ້ແລ່ນເອົານຳທາງຂັ້ນເທິງ ກໍຄືທະນາຄານເນາະ ທີ່ໄດ້ມາຊ່ວຍໃນການລົງທຶນ ເຈົ້າ ໃສ່ຈຸດນີ້ນີ້. ເຈົ້າ ຢາກຖາມທ່ານວ່າກ່ຽວກັບຟາມເຮົານີ້ມີການລ້ຽງສັດປະເພດໃດແດ່ເນາະ? ເຈົ້າ ຟາມເຮົານີ້ຫຼັກໆລະໄກ່ພັນໄຂ່ ເຈົ້າ ເນາະ, ຕໍ່ມາກໍຟາມໝູເນາະ, ຟາມໝູນີ້ ແລ້ວກໍມີໂຕແກະ ໂຕແກະອີກ ໂຕມ້າ ໂຕງົວ ໂອ້ ກັບປາແດ່. ໂອ້ ເຈົ້າ ລ້ຽງປາອີກ. ເຈົ້າ. ກໍຖືວ່າມີຫຼາຍປະເພດເນາະ ສັດລ້ຽງກ່ຽວກັບຟາມແຫ່ງນີ້. ເຈົ້າ. ແລ້ວຫຼັກໆແລ້ວ ການທີ່ວ່າເຮົາມາເຮັດຟາມນີ້ ທາງທ່ານໄດ້ສຶກສາ ຫຼືວ່າຮຽນຮູ້ທາງດ້ານວິຊາການກະເສດບໍ່? ເຈົ້າ ຫຼັກໆໂຕນີ້ເຮົາກໍເອົາບົດຮຽນນຳທາງ ຢູ່ທາງວຽງຈັນເນາະ, ຟາມໄກ່ຢູ່ທາງວຽງຈັນແດ່ຫັ້ນນະ, ແລ້ວກໍສຶກສາທາງນຳບໍລິສັດກິນຟີດຂອງຫວຽດນາມຫັ້ນເນາະ. ໂອ້ ເລື່ອງ ເຈົ້າ ຫົວອາຫານ ເລື່ອງອັນນັ້ນ. ແລະ ເຈົ້າ ສະເພາະອັນ ເຮົາມີວິຊາການມາຈາກພາກສ່ວນໃດແດ່ທີ່ມາຊ່ວຍໃນຟາມແຫ່ງນີ້? ໂອ້ ວິຊາການນີ້ເຮົາກໍມີວິຊາການທາງເຮົາ ພະນັກງານເຮົາແດ່ເນາະ, ແລ້ວກໍທາງບໍລິສັດກິນຟີດເພິ່ນກໍສົ່ງເຂົ້າມາຊ່ວຍ ມາຕິດຕາມຊ່ວຍ. ເຈົ້າ. ເຈົ້າ. ທັງໝົດມີແຮງງານຫຼາຍປານໃດສຳລັບຟາມເຮົານີ້? ແຮງງານເຮົານີ້ກໍມີ 20 ກວ່າຄົນນະ. ໂອ້. ຄັນໄລ່ເປັນຄອບຄົວກໍປະມານ 10 ຄອບຄົວ. ໂອ້ 10 ຄອບຄົວ. ເຈົ້າ. ແມ່ນຢູ່ຟາມນີ້ເລີຍເນາະ? ເຈົ້າ. ຖືວ່າຟາມເຮົານີ້ເຮັດໄດ້ມາຈັກປີແລ້ວ? ຟາມເຮົານີ້ເລີ່ມກໍ່ຕັ້ງມາ 2018. 2018. ເຈົ້າ. 2018 2019 ຊ່ວງໂຄວິດນີ້ແຫຼະ. ເຈົ້າ. ແລ້ວອັນຫົວອາຫານ ຫຼືວ່າມີຫຍັງຕ່າງໆນີ້ ເຮົານຳເຂົ້າບໍ່ ຫຼືວ່າເຮົາເປັນຜູ້ຜະລິດເອງ? ຫົວອາຫານນີ້ ໜຶ່ງມາລະເອົານຳບໍລິສັດກິນຟີດເນາະ, ກິນຟີດຂອງຫວຽດນາມຢູ່ວຽງຈັນ. ເຈົ້າ. ເຈົ້າ. ແລ້ວກໍເອົາຂອງຈີນແດ່ ຂອງຈີນທີ່ຜະລິດຢູ່ພາຍໃນຊຽງຂວາງນີ້. ກໍຖືວ່າເຮົາບໍ່ໄດ້ມີໂຮງງານເນາະ ເຮົາສັ່ງ ເຈົ້າ ສັ່ງເຂົ້າມາ. ບໍ່ທັນມີໂຮງງານນະ. ເຈົ້າ. ແລ້ວເນື້ອທີ່ທັງໝົດປະມານເທົ່າໃດສຳລັບຟາມ? ເນື້ອທີ່ທັງໝົດຢູ່ນີ້ກໍເກືອບ 80 ເຮັກຕາ. ເຈົ້າ. 80 ເຮັກຕາ ເຮົາມີແຕ່ລ້ຽງສັດລະ ບໍ່ໄດ້ມີການປູກມີຫຍັງບໍ່? ມີປູກອັນໝາກມັງກອນ ໝາກອັນ ໂອ້ ອະງຸ່ນ ແລ້ວກໍໝາກຕົ້ນໄມ້ກິນໝາກ. ເຈົ້າ. ແລ້ວກໍມີປາ ມີຫຍັງແຫຼະ. ຖືວ່າຟາມເຮົານີ້ຖືວ່າ 80 ເຮັກຕານີ້ແມ່ນມີສັດຫຼາຍປະເພດເນາະ ແລ້ວເຮົາ ເຈົ້າ ກໍຍັງມີການປູກຝັງ ແລ້ວອັນໃນການບໍລິການບໍລິຫານທັງໝົດນີ້ ທາງວິຊາການ ພະແນກກະສິກຳ ເພິ່ນໄດ້ມີສ່ວນຮ່ວມ ຫຼືວ່າມາຊ່ວຍວິຊາການເຮົາບໍ່? ເຈົ້າ ອັນໄລຍະຜ່ານມາກໍມີເນາະ ມີທັງກະສິກຳແຂວງເຮົານີ້ແດ່ ແລ້ວກໍເມືອງແດ່ ແລ້ວກໍອັນໂຮງຮຽນວິຊາຊີບບາລີເນາະ. ເຮົາກໍໄດ້ເອົານັກຮຽນຝຶກງານຫັ້ນມາຝຶກງານຢູ່ນີ້ເນາະ. ໂອ້ ໝາຍຄວາມວ່າມີເອົານັກສຶກສາມີຫຍັງມາຝຶກງານເພື່ອ ເຈົ້າ ຮ່ຳຮຽນເອົາຄວາມຮູ້. ເຈົ້າ ເຈົ້າ. ເຈົ້າ. ແລ້ວສະເພາະຟາມພວກເຮົາ ໄລຍະຜ່ານໆມານີ້ ມີຂໍ້ຫຍຸ້ງຍາກ ຫຼືວ່າມີຂໍ້ສະດວກອີ່ຫຍັງບໍ່? ສຳລັບຟາມຂອງເຮົາຜ່ານມານີ້ ມັນແນ່ນອນເນາະ ໃນການເຮັດຟາມມັນກໍມີພະຍາດມີຫຍັງຕ່າງໆນີ້. ເຈົ້າ. ຖືວ່າຂໍ້ສະດວກນີ້ກໍມີຫຼາຍຢ່າງ ເພາະວ່າໜຶ່ງແມ່ນເນື້ອທີ່ເຮົາກວ້າງຂວາງເນາະ. ເຈົ້າ. ແລ້ວກໍອັນນ່າ ຄົນທາງນອກບໍ ຫຼືວ່າເປັນສັດເປັນຫຍັງຫັ້ນເຂົ້າມາບໍ່ໄດ້. ກໍຖືວ່າສະດວກ. ແຕ່ຂໍ້ຫຍຸ້ງຍາກນີ້ກະເລື່ອງ ອັນນ່າ ການຂົນສົ່ງອາຫານນີ້ແຫຼະເນາະ ຫຼືວ່າຂົນສົ່ງປະເພດໄກ່ແມ່ພັນມາແຕ່ໄກນີ້ມັນພົບຄວາມຫຍຸ້ງຍາກ ຫຼືວ່າເອົາມາແຕ່ຕ່າງປະເທດນັ້ນ ມັນຫຍຸ້ງຍາກໃນການນຳເຂົ້າຢູ່ດ່ານ ມັນເສຍເວລາດົນ ແລະເຮັດໃຫ້ໄກ່ຫັ້ນມັນສຸຂະພາບອ່ອນເພຍ. ຟາມເຮົາເອົາໄກ່ເຂົ້າມານີ້ແມ່ນແມ່ໄກ່ທີ່ວ່າ ອັນ ໄລຍະມັນແບບວ່າ ຖືວ່າບໍ່ແມ່ນວ່າເຮົາມາອະນຸບານວ່າ ຖືວ່າແມ່ນໄກ່ທີ່ວ່າ ເຈົ້າ ໄກ່ທີ່ເອົາເຂົ້າມານີ້ມັນໄກ່ສາວ ເປັນໄກ່ພ້ອມໄຂ່ເລີຍ. ໄກ່ພ້ອມໄຂ່ ເອົາມາແລ້ວກໍຖືວ່າໄຂ່ເລີຍ. ເຈົ້າ. ແລ້ວໃນການປ່ຽນຖ່າຍເດ ເຮົາປ່ຽນຖ່າຍແນວໃດ? ແຕ່ລະ ໃນປ່ຽນຖ່າຍແລ້ວແມ່ນ 18 ເດືອນ ຫຼືວ່າປີ 6 ເດືອນ ຖືວ່າເຮົາເອົາອອກແລ້ວ. ໂອ້ ປີ 6 ເດືອນນີ້ແມ່ນເຮົາປ່ຽນເອົາຊຸດໃໝ່ເຂົ້າມາ. ເຈົ້າ ເຈົ້າ. ເຈົ້າ. ແລ້ວສະເພາະໃນການບໍລິການ ຫຼືວ່າໃນການສົ່ງອອກເດ ເຮົາສົ່ງອອກສູ່ຕະຫຼາດວ່າ ຫຼືວ່າແມ່ຄ້າເຂົ້າມາທີ່ຟາມເຮົາ? ໂຕນີ້ເຮົາຈະ ແຕ່ລະມື້ເຮົາຈະເອົາໄປໄວ້ຢູ່ສາງ ຢູ່ໃນເມືອງເນາະ ແລ້ວແມ່ຄ້າເຂົາຈະມາຮັບເອົາຢູ່ກັບທີ່ຢູ່ຫັ້ນເລີຍເນາະ. ສຳລັບຜົນຜະລິດຈາກແມ່ໄຂ່ຟາມເຮົານີ້ ມື້ໜຶ່ງປະມານເທົ່າໃດ? ມື້ໜຶ່ງປະມານ ຄັນວ່າໄລ່ເປັນເປີເຊັນກໍປະມານ 80 ຫາ 90 ເປີເຊັນເນາະ. ຖືວ່າຫຼາຍ ໃນການໄຂ່ນະ. ຖືວ່າມື້ໜຶ່ງກໍເປັນເກືອບພັນປາຍແຕ້ລະ. ສະເພາະລາຍຮັບລາຍຈ່າຍເດ ແຕ່ລະເດືອນເຮົາສົມທຽບ ຖືວ່າໄດ້ດີບໍ່ສຳລັບຟາມເຮົາ? ມັນເປັນຊ່ວງ ຄືຊ່ວງໜາວໆຊີ້ກໍຖືວ່າບໍ່ຢາກໄດ້ດີປານໃດ ເຮັດໃຫ້ໄຂ່ມັນຢາກຫຼຸດ. ສະເພາະອັນການສົ່ງອອກຂອງເຮົາພຽງພໍບໍ່ ປັດຈຸບັນນີ້ ສຳລັບໄຂ່ຂອງພວກເຮົາ ຫຼືວ່າທາງຕະຫຼາດ ຫຼືວ່າສັງຄົມຍັງຕ້ອງການຫຼາຍກວ່ານີ້? ຖືວ່າມາທຽບທຸກມື້ນີ້ແລ້ວ ຊຽງຂວາງນີ້ຖືວ່າມັນຢາກຫຼາຍຟາມແລ້ວ. ມີຫຼາຍ ມີຫຼາຍຟາມ. ເຈົ້າ ມີຫຼາຍຟາມແລ້ວ ຖືວ່າຢາກຍາກໜ້ອຍໜຶ່ງ ດຽວຊ່ວງນີ້ນະ. ໄຂ່ຢາກອັ່ງຫຼາຍຢູ່. ໂອ້ ເຈົ້າ ເຈົ້າ ກໍຖືວ່າປັດຈຸບັນນີ້ຟາມນີ້ມີຫຼາຍເນາະ ສຳລັບຟາມໄກ່. ເຈົ້າ ຊຽງຂວາງມີຫຼາຍ. ແລະແຜນການຂອງເຮົາເດ ໃນຈຳນວນນັ້ນ ຟາມສົດວິໄລຂອງເຮົາຈະມີການເພີ່ມອີ່ຫຍັງບໍ່ ຫຼືວ່າຊິມີຫຍັງລ້ຽງ ສັດລ້ຽງອີ່ຫຍັງເຂົ້າມາບໍ່? ຖືວ່າໃນອະນາຄົດນີ້ກໍຖືວ່າເຮົາຈະ ອັນ ເລີ່ມກໍ່ສ້າງຟາມໝູເນາະ. ໂອ້ ມີຟາມໝູ 1,200 ໂຕ. ກໍຄິດວ່າທ້າຍເດືອນນີ້ ອັນ ຄືຊິສຳເລັດໃນການກໍ່ສ້າງຟາມໝູ. ໂອ້ ມີຟາມໝູ. ເຈົ້າ. ເຈົ້າ ຟາມໝູນີ້ແມ່ນເຮົາເອົາໝູອະນຸບານນີ້ມາລ້ຽງບໍ່ ຫຼືວ່າເຮົາມີໝູ ສະເພາະ? ໂຕນີ້ເຮົາເອົາໝູ ຄິດວ່າຈະເອົາໝູຢູ່ສະຫວັນນະເຂດນະ. ເອົາໝູ ຄືວ່າເອົາໝູປະມານ 10 ກວ່າໂລເລີຍ. ເຈົ້າ ມາລ້ຽງ. ເຈົ້າ ທ່ານຜູ້ຊົມ ນັ້ນກໍຄືເນາະ ທີ່ໄປທີ່ມາ ແລະ ຈຸດປະສົງຂອງທາງທ່ານ ຫຼ້າ ສີວິໄລ ອິນທະວົງເນາະ ເຈົ້າຂອງ ຫຼືວ່າຜູ້ອຳນວຍການບໍລິສັດສົດວິໄລຟາມ ເພິ່ນກໍເວົ້າແລ້ວ ທີ່ໄປທີ່ມາ ກ່ອນຈະມາເຮັດການກະເສດ ປູກຝັງລ້ຽງສັດນີ້ ເພິ່ນກໍມີຄວາມຕັ້ງໃຈເນາະ ໃນການມາເຮັດຟາມແຫ່ງນີ້ ແລະ ເພິ່ນກໍຈະມີທິດທາງແຜນການໃນອະນາຄົດຕໍ່ໄປອີກ ແລະ ພວກເຮົາພັກເບຣກຈັກບາດໜຶ່ງ ແລ້ວມາຕິດຕາມໄລຍະທີສອງຂອງພວກເຮົາ. ຫຼາຍສິບປີທີ່ພັກເຕີບໃຫຍ່ເຂັ້ມແຂງ ໄປທຸ່ງສີແດງແຫ່ງແປວໄຟປະຕິວັດ. ພັກປະຊາຊົນປະຕິວັດລາວ ນຳພາປວງຊົນລາວທັງຊາດ ປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ສ້າງສາພັດທະນາປະເທດຊາດຕາມແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ສືບຕໍ່ສ້າງລະບອບປະຊາທິປະໄຕປະຊາຊົນຕາມຈຸດໝາຍສັງຄົມນິຍົມ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວໝັ້ນຍືນ. ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີຢ່າງສຸດໃຈ. ໝັ້ນຍືນວັດທະນາ ພັກຄືແກ້ວຕາ ຄືແສງໄຟ ຄືດວງໃຈຂອງປວງຊົນລາວ. ເຈົ້າ ກັບເຂົ້າມາສູ່ໄລຍະທີສອງຂອງພວກເຮົາເນາະ, ເຊິ່ງວ່າປັດຈຸບັນນີ້ຝົນກໍຕົກລິນຕະຫຼອດເນາະ ສຳລັບຢູ່ຟາມສົດວິໄລຟາມນີ້. ແລ້ວຢາກຖາມທ່ານກ່ຽວກັບສະຫວັດດີການໃນການບໍລິຫານທາງດ້ານພະນັກງານທີ່ເຮົາມາຮັບໃຊ້ຢູ່ຟາມແຫ່ງນີ້, ພວກເຮົາມີສະຫວັດດີການໃຫ້ເຂົາເຈົ້າຄືແນວໃດ? ໂອ້ ເຈົ້າ, ສຳລັບພະນັກງານຢູ່ນີ້ລະແມ່ນເຮົາຈະ ເລື່ອງປາ ເລື່ອງໄຂ່ ເລື່ອງໄກ່ ເລື່ອງອັນນີ້ເຮົາຈະນະໂຍບາຍເນາະ ແລ້ວກະມີເຂົ້າມີຫຍັງໃຫ້ ເລື່ອງນະໂຍບາຍ ເລື່ອງການເຈັບເປັນເຮົາກໍດູແລ. ເຈົ້າ. ເຈົ້າ. ແລ້ວກ່ຽວກັບແຜນຮອງຮັບຂອງທາງຟາມຂອງພວກເຮົານີ້ ມີແຜນຮອງຮັບແນວໃດ ແນວການບໍລິການໄຂ່ ຄືອ້າຍເວົ້າມາແລ້ວ ມັນມີຫຼາຍຟາມ ຄູ່ແຂ່ງເຮົາມີຫຼາຍເນາະ ເຮົາຈະມີການແກ້ໄຂແນວໃດ? ໂຕນີ້ນີ້ເຮົາຄິດວ່າ ເຮົາເປັນຟາມໃຫຍ່ ແລະ ຟາມມາດຕະຖານ ໄດ້ລົງທຶນຫຼາຍ ແລ້ວເຮົາກໍຄິດວ່າໄກ່ ຫຼືວ່າໄຂ່ຂອງເຮົານີ້ມີຄຸນນະພາບເນາະ ເຮົາຈະມີສັດຕະວະແພດປະຈຳເນາະ. ໂອ້ ໂຕນີ້ເຮັດເປັນລະບົບຕາມມາດຕະຖານຂອງໂຮງງານກຣີນຟີດເລີຍໂຕນີ້ນະ. ເຈົ້າ. ຖ້າຈະທຽບໂຕຟາມນ້ອຍຂອງຜູ້ອື່ນ ມັນຈະບໍ່ມີວິຊາການທີ່ປະຈຳ ສັດຕະວະແພດຫັ້ນນະເນາະ. ເຈົ້າ. ມັນຈະແຕກຕ່າງກັນຢູ່ຈຸດນັ້ນ. ແລ້ວຕະຫຼາດຮອງຮັບເດ ໃນອະນາຄົດຕອນຕໍ່ໄປນະ ເຮົາຈະເບິ່ງໄປຕະຫຼາດໂຕໃດແດ່ ນອກຈາກຢູ່ຊຽງຂວາງນີ້ ເພາະວ່າຄືເວົ້າມາ ມັນມີຄູ່ແຂ່ງ ຫຼືວ່າມີຟາມຫຼາຍຂຶ້ນມາ? ຕະຫຼາດລະແມ່ນ ຖ້າວ່າທາງແຂວງເຮົານີ້ຫ້າມນຳເຂົ້າໄຂ່ໄກ່ໄດ້ ລະແມ່ນຖືວ່າຊຽງຂວາງນີ້ເຮົາສະໜອງໃຫ້ພຽງພໍ. ໂອ້ ເຈົ້າ. ເນາະ ເພາະວ່າຜ່ານມາຍັງນຳເຂົ້າບ່ອນອື່ນມາ ລັກລອບເຂົ້າມານະ. ແລ້ວກ່ຽວກັບໃນການເຮົາມາວາງວ່າ 80 ເຮັກຕານີ້ ທ່ານວາງໂຊນແນວໃດ ກ່ຽວກັບແຕ່ລະໂຊນວ່າເຮົາຊິລ້ຽງສັດປະເພດໃດປະເພດໃດ ເຮົາແບ່ງກັນແນວໃດ? ໂອ້ ເຮົາ ຖ້າ 80 ເຮັກຕານີ້ ໂຊນທີ່ທາງເຂົ້າມານີ້ ເຮົາຈະເນັ້ນເລື່ອງໄກ່ກັບປາເນາະ. ໂອ້. ແລະ ຝັ່ງທາງທິດຕາເວັນຕົກນີ້ຈະມີໝູ ເປັນໝູ ແລ້ວກໍໝາກໄມ້ເນາະ. ໂອ້. ໝາກໄມ້ ເຮົາຈະຈັດຢູ່ສອງໂຊນ ແລ້ວກໍໂຊນທິດເໜືອນີ້ ເຮົາຈະປູກໄມ້ບິກ. ໂອ້ ມີໄມ້ບິກອີກ. ຈະປູກໄມ້ບິກ. ເຈົ້າ. ຖືວ່າຢູ່ຊຽງຂວາງນີ້ອາກາດມັນໜາວເຢັນຕະຫຼອດແນວນີ້ ແລ້ວເຮົາໄດ້ເບິ່ງບໍ່ສະພາບກ່ຽວກັບການປູກການລ້ຽງເຮົາ ໂຕໃດມັນເໝາະກ່ຽວກັບຟາມຂອງເຮົານີ້ ໄດ້ສຶກສາບໍ່? ເຈົ້າ ເຮົາມາທົດລອງແລ້ວເນາະ ເລື່ອງປູກໝາກໄມ້ນີ້ມັນບໍ່ໄດ້ຮັບຜົນ. ເຈົ້າ. ເຈົ້າ ບໍ່ໄດ້ຮັບຜົນ ເພາະວ່າດິນມັນນັ້ນ ດິນເປັນດິນສົ້ມ. ເຈົ້າ. ສະນັ້ນເໝາະກ່ຽວກັບການປູກໄມ້ບິກ. ໂອ້. ເຈົ້າ ບ່ອນທີ່ພູຊັນຫັ້ນນະ. ຖ້າວ່າແມ່ນປູກອັນຕົ້ນໄມ້ກໍຕ້ອງແມ່ນຕົ້ນບິກເນາະ. ເຈົ້າ. ຖ້າວ່າປູກໄມ້ຊະນິດອື່ນນີ້ຖືວ່າບໍ່ໄດ້ເນາະ. ເຈົ້າ ບໍ່ໄດ້. ສະເພາະລ້ຽງສັດເດ ເພາະວ່າຊຽງຂວາງນີ້ຖືວ່າມີທົ່ງກວ້າງເນາະ ລ້ຽງສັດນີ້ ຄືທ່ານເວົ້າວ່າມີຟາມງົວ ແລ້ວກໍມີມ້າຈຳນວນໜຶ່ງແລ້ວ. ເຈົ້າ. ຕອນນີ້ຟາມງົວ ງົວນີ້ພໍໄດ້ຢູ່ເນາະ ເຖິງວ່າປັດຈຸບັນນີ້ ແຕ່ວ່າອະນາຄົດນີ້ມັນດິນຂອງໃຜຂອງລາວແລ້ວ ຈະເຮັດຮົ້ວເຮັດຫຍັງແລ້ວ ມັນຄ່ອນຂ້າງລ້ຽງຍາກຕອນນັ້ນນະ. ທາງທ່ານມີຫຍັງຝາກເຖິງບັນດາຜູ້ຊົມໃຊ້ ຫຼືວ່າຜູ້ທີ່ມາຊື້ຜະລິດຕະພັນ ໂດຍສະເພາະແມ່ນໄຂ່ຢູ່ຟາມຂອງພວກເຮົາ ມີຫຍັງຢາກຈະຝາກເຖິງບັນດາຜູ້ຊົມ ຫຼືວ່າຝາກເຖິງຫຍັງບັນດາຊາວກະສິກອນ ຫຼືວ່າພາກສ່ວນໃດສົນໃຈກ່ຽວກັບການມາຮຽນເຕັກນິກໃນການປູກຝັງລ້ຽງສັດຢູ່ຟາມແຫ່ງນີ້ເນາະ? ເຈົ້າ ເນາະ ໃນນາມຂ້າພະເຈົ້າກໍຖືວ່າຟາມຂອງພວກເຮົານີ້ກໍຄືເວົ້າມາເນາະ ເປັນຟາມໃຫຍ່ ແລ້ວກໍມີທາງບໍລິສັດຢູ່ວຽງຈັນ ເຈົ້າ ສະໜັບສະໜູນຊ່ວຍດ້ານເຕັກນິກ ດ້ານສັດຕະວະແພດເນາະ ໃຫ້ມັນໄດ້ໄຂ່ອອກມາມີຄຸນນະພາບ ໄກ່ສຸຂະພາບແຂງແຮງ. ເຈົ້າ. ເນາະ ຂອງເຮົານະ ລູກຄ້າທີ່ມາຊື້ນຳເຮົານີ້ກໍຖືວ່າ ເຮົາໃຫ້ຄວາມໝັ້ນໃຈເນາະ ວ່າຟາມຂອງເຮົານີ້ໄດ້ມາດຕະຖານ ໄຂ່ທີ່ງາມ ມີຄຸນນະພາບ. ທ່ານຜູ້ຊົມ ນັ້ນກໍຄືທາງຂອງເຈົ້າຂອງສົດວິໄລຟາມເນາະ ເພິ່ນກໍມາເວົ້າແລ້ວກ່ຽວກັບຟາມຂອງເພິ່ນ 80 ເຮັກຕານີ້ ເພິ່ນບໍລິຫານແນວໃດໃນການປູກການລ້ຽງ. ສະເພາະການປູກນີ້ເພິ່ນເວົ້າວ່າແມ່ນໄມ້ວິກນະ ເໝາະສົມສຳລັບດິນຢູ່ແຂວງຊຽງຂວາງ ແລະ ສ່ວນອັນສັດອື່ນໆນັ້ນກໍມີໄກ່ ມີງົວ ມີໝູເນາະ ທີ່ເພິ່ນຈະຂະຫຍາຍໃນອະນາຄົດຂ້າງໜ້າ. ແລ້ວກ່ຽວກັບອັນຊຽງຂວາງນີ້ເປັນແຂວງທີ່ວ່າມີທົ່ງຫຍ້າກວ້າງຂວາງ ຖ້າວ່າເຮົາມາລ້ຽງທາງດ້ານງົວ ຫຼືວ່າຄວາຍ ມ້າ ກໍຖືວ່າເຮັດໄດ້ດີເນາະ. ແລະ ໃນໂອກາດນີ້ ຂ້າພະເຈົ້າຕາງໜ້າໃຫ້ລາຍການເພີ່ມພູນກຸນສ້າງ ກໍຕ້ອງຂໍຂອບໃຈນຳທ່ານຫຼ້າ ສີວິໄລ ອິນທະວົງເນາະ. ເຈົ້າ. ຖືວ່າໄດ້ມາໃຫ້ລາຍລະອຽດໃຫ້ແກ່ຜູ້ຊົມໄດ້ຮຽນຮູ້ທາງດ້ານການປູກການລ້ຽງ ເພື່ອເປັນທິດທາງ ໃນການໄປຜັນຂະຫຍາຍເນາະ. ເຈົ້າ. ຂໍຂອບໃຈ. ເຈົ້າ ຂອບໃຈ. ເຈົ້າ. ທ່ານຜູ້ຊົມ ມາຮອດນີ້ລາຍການພູມບຸນກຸນສ້າງກໍໝົດເວລາລົງພຽງເທົ່ານີ້. ຂ້າພະເຈົ້າພ້ອມດ້ວຍແຂກຮັບເຊີນ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ສະບາຍດີ. ເຈົ້າ ສະບາຍດີ.